ມື້ນີ້ບໍ່ໄປໄກດອກພີ່ນ້ອງເອີຍ ຢູ່ໃກ້ໆບ້ານແຫຼະ ຕີນບ້ານມື້ນີ້ນະ ກັບປ້າວີທີດຽນລາວພີ່ນ້ອງເອີຍ. ເບິ່ງດູເປັນລຸ້ນໃດສຳລັບຄັນນີ້ ຄືວ່າຂັບຫຼາຍຄັນອີກແລ້ວຜູ້ນີ້ກໍໄດ້ ສຳລັບໂຊເຟີຂອງເຮົານີ້ເນາະ. ໂອ້ MU 49 ພີ່ນ້ອງ 4902 ວ້າ ດິນຄືວ່າເປັນແບບແຫຼວໆ ຫວານຈຽບເລີຍ. ອາຢະ ເອົາ ຕິດຕາມຮັບຊົມການປັ່ນນາ ລະດູນາແຊງອີກເທື່ອໜຶ່ງພີ່ນ້ອງ. ອໍ ຫ້ອຍຄ່ຳລົງແລງ ບັນຍາກາດດີ ປັ່ນຢູ່ຕີນບ້ານລັກສະນະນີ້ນີ້ເນາະ. ໂອ້ ຄັນຊິແລ່ນນຳນີ້ຄືຊິບໍ່ທັນດອກ ຄືວ່າໄວແທ້ວະ. ສະແດງວ່າປັ່ນງ່າຍ ດິນຕີນບ້ານແບບຊີ້ນີ້ເນາະ. ສັງເກດເບິ່ງແລ່ນແບບຈວດໆເລີຍ ວົນເອົາໄດ້ຢ່າງແຄ່ວຄ່ອງວ່ອງໄວວ່າຊັ້ນຕໍ່ໄປ. ຢູ່ໃນພື້ນທີ່ຂອງບ້ານທ່າສະຫວ່າງພີ່ນ້ອງ ຈຸດນີ້ກໍໄດ້ ເມືອງໄຊທານີເຮົານີ້ແຫຼະ. ສຳລັບລະດູນາແຊງ ຫຼືວ່າລະດູນາປັງ ປີ 2025 ສົ່ງທ້າຍປີຄືກັນສຳລັບຄລິບນີ້ພີ່ນ້ອງ. ເອີຍ ໄປ ໂອ້ ຕີໂຄ້ງເອົາເລີຍ ຢ່າງທີ່ບໍ່ມີການຈອດແຕ່ຢ່າງໃດ. ໂອ້ ໄປເຫຼົ່າດຽວນີ້ກໍຍັງເກືອບໄດ້ເລີຍຕົວນີ້ນະ. ມັນເປັນດິນແບບລັກສະນະດິນຂີ້ມ່ອນພີ່ນ້ອງ ນາເຂດນີ້ເນາະ ລັກສະນະຄືດິນຂີ້ມ່ອນກໍວ່າໄດ້ແຫຼະ ມັນຟຸຍນະພີ່ນ້ອງ. ບໍ່ມີອັນນັ້ນ ບໍ່ມີຕິດ ບໍ່ມີໜຽວ ດິນອັນແບບນີ້ນະ. ໂອ້ ຕີໂຄ້ງວົນເອົາເລີຍ ຕາມຈັງຫວະ. ຄັກຫຼາຍ ສຳລັບ MU 49 ມີຫຼາຍລຸ້ນພີ່ນ້ອງເອີຍ ລົດຢູ່ລາວນີ້ກໍໄດ້ ສະໄໝຊຸມື້ນີ້ນະ ນັບມື້ເພິ່ນກໍເພີ່ມເຕີມ ຜູ້ໃດກໍໄປກັບລົດເດີມຕາມບໍ່ໄຫວ ກໍຊື້ລົດໄຖມາເຮັດລັກສະນະນີ້. ແຕ່ວ່າວ່າຫຼາຍກໍຍັງບໍ່ຫຼາຍ ບາງໝູ່ບ້ານນີ້ກໍຍັງບໍ່ທັນໄດ້ມີດອກ. ແຕ່ວ່າຜູ້ມີນີ້ກໍມີຜູ້ລະສອງຄັນສາມຄັນກໍມີແລ້ວເດ້. ຜູ້ບໍ່ມີຈັກຄັນນີ້ກໍບໍ່ມີເລີຍ. ມາ ລຸຍຕໍ່ ເລີ່ມປ່ຽນແປງພັດທະນາໄປເລື້ອຍພີ່ນ້ອງເອີຍ ສປປ ລາວນີ້ກໍໄດ້. ໄປ ເລີ່ມມີຈັກຍົນກົນໄກເຂົ້າມານັບມື້ຄືກັນເດ້ ສຳລັບຢູ່ຝັ່ງລາວພີ່ນ້ອງເອີຍ. ເອົາບັນຍາກາດຂອງເພື່ອນບ້ານມາໃຫ້ທຸກທ່ານຕິດຕາມ ແລະ ຮັບຊົມໄປນຳ. ລັກສະນະການເຮັດໄຮ່ເຮັດນາ ດຽວນີ້ກໍເລື່ອງຈັກຍົນກົນໄກກໍຫຼາຍ ກ່ຽວກັບການດຳນີ້ກໍບໍ່ຢາກມີແລ້ວ ກ່ຽວກັບການດຳນາ ມີກໍຢາກໜ້ອຍພີ່ນ້ອງ. ບໍ່ແມ່ນວ່າບໍ່ມີ ຜູ້ດຳໃຊ້ລົດເດີນຕາມຄາດໄຖແບບສະໄໝເກົ່ານີ້ກໍຍັງມີຢູ່ເດ້ ຕົກກ້າໄວ້ດຳ ແຕ່ວ່າກໍມີຢູ່ສ່ວນໜ້ອຍເນາະ. ສ່ວນຫຼາຍແລ້ວເພິ່ນກໍຈະເຮັດລັກສະນະນີ້ແລ້ວກໍຫວ່ານ. ເອົາ ເຮັດຈັ່ງໃດລະບາດນີ້? ໂອ້ໂທ້ ມີການປັບໃຫ້ພ້ອມບາດນີ້ ໂຊເຟີເຮົາ ຍົກໂຣຕາຣີຂຶ້ນແລ້ວກໍດຸດມາ ມາ. ໂອ້ ບໍລິການດີແທ້ຫື. ມັນສູງຫຼາຍກໍດຸດລົງບ່ອນຕ່ຳ ລັກສະນະນີ້ລະພີ່ນ້ອງ. ຂຶ້ນຢູ່ກັບທາງເຈົ້າຂອງເພິ່ນເນາະ ເຈົ້າຂອງສັ່ງແນວໃດກໍຈັດໃຫ້ແບບນັ້ນເລີຍວ່າຊັ້ນຕໍ່ໄປ. ມັນສູງຟາກນັ້ນຟາກນີ້ເດີ ເອົາລົງໃຫ້ແດ່ຈັ່ງຊີ້ນະ ເພິ່ນກໍສາມາດຈັດໃຫ້. ວ່າແຕ່ມັກວ່າແຕ່ສັ່ງວ່າຊັ້ນຕໍ່ໄປ ໃຫ້ລູກຄ້າພໍໃຈ ສຳລັບດ້ານບໍລິການ. ມາ ໂອ້ ຈຸດນີ້ມັນຫຼຸບຫຼາຍອີ່ຫຼີ. ເອົາຈຸດ ເອົາບ່ອນນັ້ນບອກມານີ້ ໂອ້ ງາມແລ້ວ ບ່ອນແວບເລີຍ. ເອົາ ໂຣຕາຣີກໍປັ່ນໄປນຳ ປິ່ນໄປນຳຢູ່ ຫາກບໍ່ໄດ້ວາງດອກຫວາ. ບໍ່ໄດ້ປົດໄອ້ໂຕປັ່ນເດ້ ແຕ່ວ່າຫາກຍົກຂຶ້ນໄວ້ ປິ່ນລອຍໆໄປນຳຢູ່ທາງຫຼັງຫັ້ນກໍໄດ້. ມາ ໂຊ ນີ້ ໂອ້ ງາມຫຼາຍ. ໂອ້ ໃກ້ຊິພຽງກັນແລ້ວເດ້ນີ້. ໃກ້ຈະພຽງກັນແລ້ວ ເບິ່ງ ເພິ່ນຊິໄປເອົາທາງໃດອີກບາດນີ້. ມັນຍັງບໍ່ທັນໄດ້ພໍ ເອົາລົງຕື່ມອີກ ຄືເອົາມາໃສ່ທາງຂ້າງຄັນນານີ້ໜ້ອຍໜຶ່ງ. ໂອ້ ຟາກຂ້າງໆກັນນີ້ເພິ່ນມີໜອງເດ້ພີ່ນ້ອງ ເປັນສະລ້ຽງປາ. ເໝາະສົມແຫຼະ ຢູ່ໄຮ່ຢູ່ນາ ມີໜອງປາພ້ອມ ລ້ຽງເປັດລົງໃສ່ໜອງ ປ່ອຍປາ. ເຫຼືອກິນກໍໄດ້ຂາຍເດ້ ຜູ້ມີໜອງໃຫຍ່ໆ. ມາ ຕໍ່ ເປັນຈັ່ງໃດບັດນີ້ ວາງໂຣຕາຣີລົງຮຽບຮ້ອຍ. ປັ່ນມາເລີຍ ອຶດ ອຶດ ປັ່ນໄປປັ່ນມາກະ ມັນກະຈະພຽງກັນເອງລະວະ ອຶດ ໂອ້ ສຽງຢາກໜັກໆ ເອົາ ບືນ ໂອ້ ຂຽດໂມ້ຫຼາຍເຖິງ ເຕັ້ນຢູ່ແຊວສະເລີຍວະ. ເຮັດຈັ່ງໃດ ຈັງຫວະນີ້ຖອຍວະ ສຽບມຸມ ມາເບິ່ງຈັງຫວະສຽບມຸມ ກິນມຸມໜ້ອຍໜຶ່ງ ຕັ້ງລຳໄປໃໝ່ ອຶດ ຈວດ ຈວດ ໂອ້ ທາງດ້ານນັ້ນກໍມີນາຍຊ່າງກໍ່ສ້າງ ບ້ານເຮືອນເພິ່ນທາງນັ້ນພຸ້ນ. ໂອ້ ມີການເສີບນ້ຳໃຫ້ໂຊເຟີເດ້. ສົງໄສເປັນທີມງານ ບໍ່ແມ່ນເຈົ້າຂອງນາດອກ ທີມງານດຽວເພິ່ນ ເສີບນ້ຳໃຫ້ກັນ. ໂອ້ ຄັກເວີຍ. ມາ ຫຼັງຈາກຈິບນ້ຳແລ້ວກໍມາຕໍ່ອີກ. ຢູ່ເຂດບ້ານທ່າສະຫວ່າງພີ່ນ້ອງ ເພິ່ນກໍມີຄອງຊົນລະປະທານ ແຕ່ວ່າຫາກບໍ່ໄດ້ໃຫຍ່ ຄອງນ້ອຍໆເນາະ. ອຶບ ໄປ ກຸລຸກກຸກກັກໄປແລ້ວ ຟັງສຽງ ອູ້ ກະເດັນກະດອນອີກ. ຟຶບ ໄປແວັບເລີຍ. ນີ້ ໂອ້ ເພິ່ນມີໜອງ ປາໂທ້ ສອງໜອງບັກໃຫຍ່ເລີຍ. ນ້ຳຂຽວແບບນີ້ນີ້ ສະແດງວ່າປາໃຫຍ່ແລ້ວເດ້ນີ້ເນາະ. ບ້ານສວນ ບ້ານຕິດກັບຫົວນາພຸ້ນ ນາຍຊ່າງເພິ່ນຢູ່ທາງພຸ້ນ. ໂອ້ ມື້ນັ້ນມາເບິ່ງເພິ່ນປັ່ນ ອັນນັ້ນກໍໂຊເຟີຄືກັນເດ້ ຊຽງຄຳພາ ເສື້ອສີນ້ຳເງິນຫັ້ນເນາະ ໂຊເຟີອີກຜູ້ໜຶ່ງ. ໄປເບິ່ງເພິ່ນມື້ນັ້ນໄດ້ປາຄໍໃຫຍ່ ໜີພາຍເພິ່ນວ່າຊັ້ນເດ້. ເອົາ ພຸ້ນ ຍັງຕັ້ງລຳອັນເກັບມຸມຢູ່ ດຽວໃຫ້ເພິ່ນມາໃກ້ໆອີກເທື່ອໜຶ່ງ. ໂອ້ ຕັ້ງເຮືອນ ບັນຍາກາດ ຫຼັງຈາກນັ້ນເພິ່ນກໍຈະເອົາດິນເຂົ້າມາຖົມໃນບໍລິເວນລອບໆເຮືອນລະພີ່ນ້ອງ ຄິດວ່າເດ້. ນີ້ ນາເພິ່ນຢູ່ຕີນອັນນັ້ນເລີຍ ຢູ່ຕີນເຮືອນ ເອົາເຮືອນມາປຸກໃສ່ນຳນາ. ຫຼັງຈາກນັ້ນກໍເອົາດິນຖົມໃນລອບໆລະບຽງ. ດຽວໄປເບິ່ງເຕັກນິກຂອງເພິ່ນອີກເທື່ອໜຶ່ງກ່ອນ. ນີ້ ກໍຝາ 20 ອະ ຝາ 20 ຫຼືຝາ 15? ຝາ 20. ອັນນີ້ບລັອກນີ້ເທົ່າໃດ? ໜ້າ 15 ແມ່ນບໍ່? ນີ້ເຕັກນິກຂອງເພິ່ນ. ເອົ້າ ລະ ປາດໂທ້ ອັນນີ້ແມ່ນພື້ນແມ່ນບໍ່ນີ້? ພື້ນມັນແມ່ນບໍ່ນີ້? ຫຼັງຈາກນັ້ນເຮົາອັນຈັ່ງເທຄານອີກເທື່ອໜຶ່ງແມ່ນບໍ່? ໂອ້ ອັນນີ້ຂະໜາດແຄ່ສະເພາະຝາ 20 ແຕ່ວ່າໜ້າ 15 ຝາ 15 ແຫຼະ ບໍ່ແມ່ນຝາ 20 ເດ້ ຝາ 15 ເນາະ. ໂອ້ ໄດ້ປາຄໍ່ໃຫຍ່ມື້ນັ້ນ ແກງໃສ່ມົດແດງສົ້ມ ໂອ້ຍ ສຸດຍອດເລີຍແມ່ນບໍ່? ແທ້ນະ ໄປກິນສົ້ມກັນ. ຂ້ອຍຫັ້ນ ກົບຫັ້ນນະ ມື້ທີສາມມາໄດ້ເຈັດໂຕ ລະເອົາໄປໃຫ້ແມ່ໃຫຍ່ຢູ່ດົງບອງ ລາວຄິດຢາກ ລາວສັ່ງໄວ້ນຳ. ມື້ນັ້ນຫັ້ນນ້ຳຫຼາຍໂພດ ຂ້ອຍໄປຈັບມັນແລ້ວມັນມຸດໜີ. ເຈົ້າຕ້ອງມີເຫຼັກຫົກ ຄາທີ່ນີ້ຊະ ເນາະ ຕີເອົາເນາະ ຕີແຕ່ເຂົາເຈົ້າບໍ່ມີຊຸ່ມ. ໂອ້ ເຂົາກໍຮູ້ມີອັນ ໂອ້ຍ ເອົາຊຸ່ມໄປແລ້ວມື້ນັ້ນ. ເບິ່ງລົດປັ່ນຄວບຄູ່ໄປນຳພີ່ນ້ອງ. ມື້ນັ້ນໄປຫາເພິ່ນປັ່ນນາ ໂອ້ ມີທັງກົບມີທັງປາ ນາຈຸດນັ້ນມື້ນັ້ນນະ ທີ່ເຮົາເຄີຍລົງໄປຄລິບກ່ອນຫັ້ນເນາະ. ຖອຍຫຼັງເກັບມຸມ ນີ້ເຕັກນິກຂອງເພິ່ນ ກັບໄອ້ບ່າວເຖິກ ສຳລັບໂຊເຟີນີ້ເນາະ. ມີສອງສາມຄົນໂຊເຟີຂອງເພິ່ນນະ ມີທັງສຳຮອງ ແລ້ວກະສະຫຼັບສັບປ່ຽນກັນໄປເວລາເມື່ອຍ. ໂອ້ ໃກ້ຈະໄດ້ແລ້ວ ຄິດວ່າອີກເຫຼົ່າໜຶ່ງນີ້ໜ້າຈະລຽບຮ້ອຍເນາະ ແມ່ນບໍ່? ຫຼັງຈາກນັ້ນກໍມີແຕ່ເກັບລາຍລະອຽດຊື່ໆເນາະ. ວ່ານີ້ເອົາຄາງເກາະຮີດ ໂອ້ ຮີດເລິກໂພດບໍ່ຄູບາ. ຮີດຫຼາຍໂພດ ຈົນຫຼຸບອ້າງມ້າງວ່າ. ເອົາໃໝ່ ເອົາໃໝ່. ເພິ່ນເອົາຄາງເກາະ ແລ້ວເກາະຫຼາຍໂພດ ຫຼຸບຄືນ. ເຮັດຈັ່ງໃດ ເອົາໂຣຕາຣີມາຕີເອົາຫວາ. ນີ້ ເອົາ ເພິ່ນຈະເອົາໂຣຕາຣີຕີເອົາແທ້ບາດນີ້. ໄປອີກ ວາງຕີບາດນີ້ ໂອ້ ຄັກ ນີ້ ລະອຽດບໍ່ບາດນີ້ ຕີໂຄ້ງ ປາບ ໄປ ແລ່ນຍາວ. ເພິ່ນເຮັດເປັນຄາດແລ້ວຕັດ ເປັນເຫຼົ່າທີສອງນີ້ເນາະ. ເຫຼົ່າທີສອງເພິ່ນຈະຕັດມາ ຕັດມາກໍຖືວ່າເປັນອັນວ່າສຳເລັດໂລດແຫຼະ ສຳລັບເຕັກນິກຂອງເພິ່ນ. ເອົາເທັກນິກແບບງ່າຍໆ ເພິ່ນບໍ່ເຮັດຫຍຸ້ງຍາກດອກພີ່ນ້ອງ. ສ່ວນຫຼາຍກໍຕັດໄປເຫຼົ່າໃດເຫຼົ່າໜຶ່ງ ແລ້ວລາຍຕັດ ແລ້ວກໍຖືວ່າຈົບເນາະ. ຕີໂຄ້ງມາເລີຍ ນັ້ນ ເຫັນບໍ່? ເພິ່ນຈະຕີໂຄ້ງເຂົ້າມາເອົາໂລດ ແບ່ງ ແລ້ວກໍຫຍັບຊ້າຍ ຫຍັບຊ້າຍໄປເລື້ອຍເດີ້ບາດນີ້. ສຳລັບຖ້ຽວຕໍ່ໄປ ເບິ່ງເດີ້ ຄິດວ່າໜ້າຈະດັນລົງມາທາງອັນແກ່ຄັນນາພີ້ອີກນີ້ ຕາມເບິ່ງຫັ້ນ. ດັນກໍດັນ ຢ່າວາງລົງຫຼາຍໆ ຈຶກ. ເອົາ ເຮັດຈັ່ງໃດບາດນີ້? ເອົາໂຣຕາຣີມາຕີເອົາແມ່ນບໍ່ບາດນີ້? ວາງໂຣຕາຣີລົງ ແລ່ນ ແລ່ນມາກໍຕີໂຄ້ງ. ຖອຍ ຈັງຫວະນີ້ຖອຍ ເອີ ຖອຍໄປ ຖອຍໄປຕີບ່ອນທີ່ວ່າດຸດມາເມື່ອກີ້ຫັ້ນແຫຼະ. ຢຸດ ວາງ ມາ ຈວດ ຈວດ ບາດນີ້ ນີ້ ງາມຫຼືບໍ່ງາມ? ໄປຕໍ່ອີກ ແລ້ວໃໝ່. ຄັກຫຼາຍ. ເອົາ ເສີບຕໍ່ບາດນີ້. ໂຊເຟີນີ້ປວດຍ່ຽວແລ້ວ ປ່ຽນໂຊເຟີໃໝ່. ອັນນີ້ໂຊເຟີປະຈຳລົດຂອງເພິ່ນ ພະນີ້ ຜູ້ນີ້ນະ ສຽງຄຳພາ. ໂຊເຟີປະຈຳລົດເພິ່ນ ເມື່ອກີ້ນີ້ໃຫ້ຜູ້ນັ້ນມາຊ່ວຍ ເພິ່ນເມື່ອຍໃຫ້ມາຊ່ວຍແປັບໜຶ່ງວ່າຊັ້ນເດ້. ໂຊເຟີຂອງເພິ່ນແທ້ ແລ້ວບັດນີ້ຂຶ້ນ ແລ້ວເພິ່ນຊິປັບລາຍລະອຽດ. ເອົາ ມາເບິ່ງເຕັກນິກເພິ່ນກ່ອນ ມັນຢາກສູງດອນນີ້ໜ້ອຍໜຶ່ງເດ້ນີ້ ເບິ່ງວ່າເພິ່ນຈະເຮັດຈັ່ງໃດ. ວາງໃບມີດລົງໄປ ອຶດ ໂອ້ ເພິ່ນຫຼຸດລົງອີກໜ້ອຍໜຶ່ງ. ສະແດງວ່າມັນສູງຫຼາຍມັ້ງ ຄິດວ່າໜ້າຈະເອົາລົງອີກ. ເອົາ ເບິ່ງການຫຼຸດ ການປັບຂອງເພິ່ນອີກແປັບໜຶ່ງພີ່ນ້ອງ ກັບໄອ້ສຽງຄຳພາ. ເອົາ ແບ່ງເຄິ່ງຢູ່ທາງນັ້ນອີກບາດນີ້ ເອົາໃໝ່. ເພິ່ນຊິເລີ່ມຕັ້ງກົກປັບໃໝ່. ຈັກໜ້ອຍເຈົ້າຂອງນາເພິ່ນຊິບໍ່ພໍໃຈ. ບໍລິການສຸດຍອດເດ້ ເພິ່ນນີ້ກໍໄດ້. ເລີ່ມວາງໂຣຕາຣີເປັນແລວໃໝ່ມາ ວາງກາງເລີຍ ຕີໂຄ້ງມາທາງຂວາ. ສົງໄສເພິ່ນຈະມາວາງຈຸດນີ້ບໍ່? ເປັນຈັ່ງໃດບາດນີ້? ໂອ້ ເພິ່ນວົນເຄິ່ງກາງ ເພິ່ນຊິວົນອອກເດີ້ບາດນີ້ເນາະ. ເຕັກນິກຂອງເພິ່ນລະແມ່ນຊິວົນອອກ ເຂົ້າກາງ ແລ້ວກໍຄ່ອຍວົນອອກ ວົນອອກມາທາງນີ້ເນາະ. ມາເບິ່ງຈັງຫວະນີ້ ຄິດວ່າໜ້າຈະວາງໃບມີດລົງ. ເອົາໃບດັນລົງ ປັບໄປນຳ ມັນຢາກສູງຈຸດນີ້ເນາະ. ຄັກຫຼາຍ. ກະຍັງຢູ່ໃນລາຄາເກົ່າພີ່ນ້ອງ. ໄລ່ໜຶ່ງກະ 500,000 ກີບ ທັງໄຖທັງປັ່ນພ້ອມ. ສຳລັບຢູ່ໃນປັດຈຸບັນນີ້ເນາະ ໃນລະຫວ່າງປີ 2025 ຫຼືວ່າຫາປີ 2026 ນີ້ກະຍັງຢູ່ໃນລາຄາເດີມ. ໄລ່ໜຶ່ງກະ 500,000 ກີບຕໍ່ໜຶ່ງໄລ່. ໂອ້ ຖອຍຍາວໄປຈັ່ງໃດເນາະບາດນີ້. ຖອຍຍາວຮ່ອງເກົ່າ ຕັ້ງລຳມາໃໝ່. ເອົາ ເຮັດຈັ່ງໃດ? ເມື່ອກີ້ນີ້ບໍ່ຄັກໃຈຫວາ ຫຼືວ່າລືມປັ່ນຫວາເມື່ອກີ້ນີ້? ເມື່ອກີ້ນີ້ວາງໃບມີດເອົາດັນດິນລົງເນາະ ເລີຍຖອຍເອົາໂຣຕາຣີລົງປັ່ນໃໝ່. ຕີໂຄ້ງໄປເລີຍ. ເອົ້າ ຄືບໍ່ວາງໃບມີດລົງ? ໂອ້ ຄືວ່າຍັງສູງຢູ່ຊັ້ນດອກ. ໄປ ເດ້ ຍັງສູງຢູ່ໜ້ອຍໜຶ່ງເດ້. ຄັນແມ່ນລາວວາງອັນໃບດັນລົງອັນອີກໜ້ອຍໜຶ່ງ ອັນເທື່ອໆຫັ້ນນະ ຄືຊິງາມກວ່ານີ້ ຄິດວ່າ. ໂອ້ ໃກ້ຈະໄດ້ແລ້ວ ໄດ້ສ່ຳນີ້ກໍຖືວ່າໂອເຄແລ້ວ ໃກ້ຄຽງແລ້ວເດ້. ເພິ່ນອັນນັ້ນບໍ່? ເພິ່ນຊິມອບນຳບໍ່? ບໍ່ໄດ້ມອບ ມີແຕ່ອັນເຮັດແບບຊີ້ແລ້ວກໍແລ້ວ ແລ້ວເຂົາເອົາເຂົ້າມາຫວ່ານຕິບັດນີ້. ເຮັດນາຫວ່ານເນາະ ຫວ່ານ ຫວ່ານ ຫວ່ານນາເຂົ້າ. ເອົາ ແຕ່ວ່າຄັນຊິວ່າແລ້ວກໍບໍ່ມອບກໍໄດ້ເນາະ ມີແຕ່ວ່າເຮົາອັນລະບາຍນ້ຳອອກໃຫ້ມັນໄດ້ເວລາເຮົາຫວ່ານຫັ້ນ. ມາ ຕື່ມອີກ ເອົາຈັ່ງໃດ? ໃນຮອບນີ້ແລ່ນຍາວໆເລີຍ. ອຶບ ສະປີດເຕັມ 100. ໄປ ໂອ້ ຢາກໜັກ ມັນໂລມບໍ່ ບໍ່ທັນ ຟັງສຽງອືດໆ. ຕີໂຄ້ງໄປອີກຄືເກົ່າ. ສຳລັບຮອບນີ້ໃກ້ຈະສຳເລັດແລ້ວ. ນາໄຮ່ນີ້ ອີກປະມານຖ້ຽວໜຶ່ງນີ້ຄືຊິແລ້ວລະ. ຈຸດນີ້ກະ ໂອ້ ເບິ່ງເຮືອນຫຼັງນີ້ພີ່ນ້ອງ ເປັນເຮືອນຊົງໄທ ເຮືອນໄມ້ສວຍງາມເລີຍ ຢູ່ກັບທົ່ງໄຮ່ທົ່ງນາ ເໝາະສົມ. ເອົາ ຄລິບວິດີໂອນີ້ເຮົາອາດຈະຈົບໄປ ກັບບັນຍາກາດຕອນປັ່ນ ຄິດວ່າໜ້າຈະລຽບຮ້ອຍສຳເລັດໃນຮອບນີ້ລະພີ່ນ້ອງເອີຍ. ສຳລັບໂຊເຟີ ຊຽງຄຳພາ ກັບລົດ MU 49 ເນາະ 02 ບໍລິການທົ່ງໄຮ່ທົ່ງນາ. ຂອບອົກຂອບໃຈທຸກທ່ານທີ່ໃຫ້ການຕິດຕາມ ແລະ ຮັບຊົມ. ໄວ້ເຈີກັນໃນຄລິບຕໍ່ໄປ. ໂອ້ ທາງດ້ານນັ້ນເພິ່ນເຮັດສະໄລເດີເດ້ພີ່ນ້ອງ. ກຳລັງເຕີມລົມຂອງສະໄລເດີ. ຂອບອົກຂອບໃຈອີກເທື່ອໜຶ່ງ. ໄວ້ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ຂອບໃຈ. ສະບາຍດີ.